ສະບາຍດີອ້າຍນ້ອງຊາວ VCP ເນາະ. ມື້ນີ້ຖືວ່າຊ່ອງມາແຈັດເຮົາມາເຮັດວິດີໂອເນາະ, ຖືວ່າດົນແລ້ວທີ່ວ່າເຮົາບໍ່ໄດ້ເຮັດວິດີໂອລົງຊ່ອງເນາະ. ມື້ນີ້ເຮົາມີວິດີໂອເນາະ ຖືວ່າຊິມາອະທິບາຍກັບລູກຄ້າເນາະ ຫຼືວ່າຖືວ່າເຮົາຊິມາເນາະ ປ່ອຍອອກເນາະ. ໂຕນີ້ເປັນປືນ M4 ເນາະ, ໂຕນີ້ M4 ຖືວ່າໂຕນີ້ເປັນມືສອງເດີ້. ຖືວ່າລູກຄ້າຊື້ໄປແລ້ວ ລູກຄ້າເອົາມາເທີນ ເອົາແທັກຕິຄໍເນາະ ຫຼືວ່າລູກຄ້າເອົາມາເທີນເທັກນິຄໍເນາະ, ແຕ່ວ່າໂຕນີ້ເປັນ M4 ເຮົາຊິຂາຍອອກເນາະ, ເຮົາຊິຂາຍອອກໃນລາຄາຖືກເນາະ. ໂຕນີ້ຄົບຊຸດເດີ M4 ນະ, ແຕ່ວ່າກ້ອງມັນຈະເປັນກ້ອງບຸດແນວເນາະ. ຖືວ່າຄົບຊຸດນີ້ເຮົາຊິຂາຍຢູ່ 4,800,000 ເນາະ, 4,800,000 ຖືວ່າໄດ້ຄົບຊຸດເນາະ. ເຄື່ອງ ແຕ່ເປັນເຄື່ອງມືສອງເດີໂຕນີ້ນະ. ຖືວ່າເຮົາຈະມີໂມ່ເນາະ, ມີໂມ່ ມີລູກປືນ ແລ້ວກໍມີຊຸດສ້ອມ ແລ້ວກໍມີສູບໃຫ້ ສູບກາງເດີໂຕນີ້ນະ. ຖືວ່າເຮົາມາປ່ອຍອອກ ຖືວ່າຜູ້ໃດໄວຜູ້ນັ້ນໄດ້ເນາະ, ແຕ່ວ່າກ້ອງມັນຈະເປັນກ້ອງບຸດແນວໂຕນີ້. ລາຄາແມ່ນເຮົາຂາຍຢູ່ 4,800,000 ກີບເນາະ, ຖືວ່າຜູ້ໃດໄວຜູ້ນັ້ນໄດ້ເນາະ. ແລ້ວກໍນອກຈາກນີ້ເດ້ເນາະ, ມື້ນີ້ຖືວ່າເຮົາມາເຮັດວິດີໂອເນາະ, ຖືວ່າສົ່ງເຄື່ອງໃຫ້ລູກຄ້າ. ໂຕນີ້ລູກຄ້າເພິ່ນສັ່ງເນາະ, ຖືວ່າ K2 ໂຕນີ້ເປັນຖັງກົດມົນເນາະ, ວາວເປັນວາວ Z1000 ເນາະ, ກ້ອງເປັນກ້ອງດິສຄັຟເວີຣີເດີ ໂຕນີ້ນະ, ໂຕນີ້ຈະເປັນກ້ອງດິສຄັຟເວີຣີ. ເລົາໂຕນີ້ເພິ່ນບອກໃຫ້ປະກອບໃຫ້ເລົາຖືວ່າ 40 ເຊັນເນາະ, ເກັບສຽງ ກໍເປັນເກັບສຽງສາມເທັກ, ຖັງເປັນຖັງກົດມົນເດີ. ໂຕນີ້ກໍຄົບຊຸດເນາະ, ລູກຄ້າສັ່ງນຳເຮົາ ຖືວ່າລາຄາແມ່ນ 7,200,000 ກີບເນາະ, ຈະມີສູບມີຫຍັງຄົບຊຸດເນາະ. ຖືວ່າເບີໂທຕິດຕໍ່ທາງຊ່ອງເຮົາກໍຍັງແມ່ນເບີເກົ່າເນາະ. ອັນນີ້ແມ່ນເບີວັອດແອັບເດີ, ລູກຄ້າທ່ານໃດສົນໃຈຕິດຕໍ່ມາເນາະ 02091972575 ຖືວ່າເບີເຮົາຍັງເປັນເບີເກົ່າເນາະ. ອັນນີ້ແມ່ນເຮັດວິດີໂອສົ່ງເຄື່ອງໃຫ້ລູກຄ້າ, ໂຕນີ້ເປັນ K2 M4 ໂຕນີ້ຖືວ່າເປັນມືສອງນະ, ລູກຄ້າເອົາມາເທີນເນາະ, ແຕ່ເຮົາຊິປ່ອຍອອກໃນລາຄາ 4,800,000 ກີບເນາະ. ແລ້ວເຮົາຈະເວົ້າຢ້ຳຕື່ມເນາະ ກ່ຽວກັບລູກຄ້າທ່ານໃດສັ່ງເຄື່ອງນຳເຮົາເນາະ, ຖ້າຕ່າງແຂວງເນາະ, ສ່ວນຫຼາຍຕ່າງແຂວງຈະມັກແຊັດມາວ່າ ຖາມວ່າເຄື່ອງມີປາຍທາງບໍ່. ເຮົາຂໍເວົ້າຢູ່ໃນວິດີໂອນີ້ເລີຍເນາະ, ຖືວ່າເຄື່ອງສະເພາະລູກຄ້າຕ່າງແຂວງບໍ່ມີເກັບເງິນປາຍທາງເນາະ, ເກັບປາຍທາງສະເພາະລູກຄ້າຢູ່ນະຄອນຫຼວງວຽງຈັນເນາະ. ຖ້ານະຄອນຫຼວງວຽງຈັນເນາະ, ຜູ້ໃດຢູ່ໃກ້ ແມ່ນເຮົາຈະເອົາເຄື່ອງໄປສົ່ງໃຫ້ຮອດເຮືອນເນາະ, ກວດເຄື່ອງຈ່າຍເງິນ. ຖ້າລູກຄ້າຢູ່ໄກແມ່ນນັດຮັບເຄື່ອງເນາະ, ນັດຮັບເຄື່ອງ ກວດເຄື່ອງຈ່າຍເງິນ. ຖ້າກໍລະນີລູກຄ້າເນາະ ຢາກໃຫ້ເຮົາໄປສົ່ງ, ຖ້າຢູ່ໄກແມ່ນເຮົາຄິດໄລ່ຄ່າສົ່ງເພີ່ມເນາະ. ແຕ່ວ່າລູກຄ້າແຕ່ລະຄົນສ່ວນຫຼາຍແມ່ນຕ່າງແຂວງ. ແລ້ວເຮົາຈະເວົ້າກ່ຽວກັບຕ່າງແຂວງ, ເວລາເຮົາຝາກເຄື່ອງເນາະ, ເຮົາປະກອບເຄື່ອງແລ້ວເບິດ, ເຮົາຈະວິດີໂອຄໍໃຫ້ເບິ່ງເຄື່ອງກ່ອນເນາະ. ຖ້າລູກຄ້າໂອເຄແລ້ວ ເຮົາຈະແພັກເຄື່ອງເນາະ, ໃສ່ແກັບຕິດຫຍັງລຽບຮ້ອຍ, ຂຽນເບີໂທລູກຄ້າໃສ່, ອອກໄປຮອດຄິວລົດເມແລ້ວ ເຮົາຈະໂທຫາລູກຄ້າ ເພື່ອໃຫ້ລູກຄ້າລົມນຳເຈົ້າຂອງລົດ ເພື່ອຕົກລົງກ່ຽວກັບຄ່າຝາກຄ່າຫຍັງເນາະ. ຖ້າຕົກລົງຄ່າຝາກໄດ້ແລ້ວ ເຮົາຈະເອົາເບີໂທເຈົ້າຂອງລົດ ແລ້ວກໍຖ່າຍປ້າຍລົດໃຫ້ລູກຄ້າ. ຫຼັງຈາກນັ້ນລູກຄ້າຕ້ອງໄດ້ໂອນເງິນໃຫ້ເຮົາເນາະ. ເຮົາຂໍຢ້ຳວ່າຕ່າງແຂວງບໍ່ມີເກັບເງິນປາຍທາງເນາະ. ແລ້ວກໍຂອບໃຈລູກຄ້າເນາະ ທີ່ໄວ້ໃຈ ແລ້ວກໍສັ່ງເຄື່ອງທາງຮ້ານເຮົາເນາະ. ແລ້ວເຮົາກໍຢາກຢ້ຳຕື່ມເນາະ, ທ້າຍຄລິບນີ້ຖືວ່າເຮົາມີເຄື່ອງມືສອງເນາະ. ທີ່ຜ່ານມາລູກຄ້າຖາມວ່າມີບໍ່ມືສອງ, ມື້ນີ້ຖືວ່າເຮົາມີມືສອງເນາະ, ເປັນ M4 ແລ້ວໂຕນີ້ນະ, ງານໄຊງ່ອນເນາະ, ເພາະວ່າລູກຄ້າເອົາມາເທີນເນາະ. ແລ້ວນອກຈາກ M4 K2 ທາງຮ້ານເຮົາຍັງມີເທັກນິຄໍເນາະ, ແລ້ວກະຟັກຕໍເນາະ, ແລ້ວກະຕົບອາ, ຖືວ່າທາງຮ້ານເຮົາມີຄົບເນາະ. ລູກຄ້າທ່ານໃດສົນໃຈແມ່ນຕິດຕໍ່ທາງເບີໂທທາງຮ້ານເຮົາເນາະ. ຂໍຂອບໃຈ.